ມາ ກັບມາຮຽນຮູ້ຄຳສັ່ງ Dictionary ອີກເທື່ອໜຶ່ງເນາະ. ໃນທີ່ຜ່ານມາເຮົາໄດ້ຮຽນກ່ຽວກັບ Dictionary ແລ້ວແມ່ນພາກພື້ນຖານປະຕິບັດເນາະ. ບັດນີ້ເຮົາຈະຮຽນໃຫ້ເຂົ້າໃຈເລິກອີກຕື່ມ ເພື່ອໃຫ້ເຮົາເຂົ້າໃຈກ່ຽວກັບຄຳສັ່ງ Dictionary ທີ່ຜ່ານມານັ້ນກໍຄື Dictionary ແມ່ນວົງຢູ່ໃນວົງເລັບນີ້ ມັນຈະລຽງຂໍ້ມູນໃຫ້ເຮົາ ແລະ ແອດຂໍ້ມູນເຂົ້າໄປໃສ່ໄດ້ຫຼາຍ, ແຕ່ໃນຄວາມຫຼາຍຂອງມັນ ເຮົາສາມາດແຍກດຶງຂໍ້ມູນອອກມາໄດ້. ຢ່າງເຊັ່ນວ່າ ມື້ນີ້ເຮົາຈະມາເລີ່ມດ້ວຍຄຳສັ່ງຄຳວ່າ key ເນາະ. Key ແມ່ນສະແດງເຖິງຂໍ້ມູນທາງດ້ານເບື້ອງຊ້າຍມືທີ່ເປັນພາສາອັງກິດ ແລະ value ແລະ ເບື້ອງຂວາມືທີ່ເປັນພາສາລາວນີ້ເນາະ. ເຮົາມາທົດລອງເບິ່ງ ລອງປິ່ນຄຳວ່າ key. Key ແມ່ນຂອງເຮົາແມ່ນ key ເຮົາມີ red blue yellow ເນາະ. ໂອເຄ ບັດນີ້ເຮົາຮູ້ແລ້ວວ່າ key ແມ່ນ blue yellow. ບັດນີ້ value ເດ ເຮົາມາລອງເບິ່ງເນາະ. Value ມີສີແດງ, ສີຟ້າ, ສີເຫຼືອງ, ເຮົາມີທັງໝົດຢູ່ສາມສີ. ແຕ່ບັດນີ້ເຮົາຮູ້ວ່າມີທັງ key ມີທັງ value. ບັດນີ້ item ແມ່ນການສະແດງທັງໝົດເນາະ ຂອງຂໍ້ມູນ. ນັ້ນກໍຄືວ່າຫ້ອງແຍກອອກມາເລີຍເນາະ, ຫ້ອງແດງ red ແມ່ນແດງ, blue ແມ່ນສີຟ້າ, yellow ແມ່ນສີເຫຼືອງ. ອັນນີ້ແມ່ນຄຳສັ່ງ item ເນາະ. ອັນນີ້ເປັນຄຳສັ່ງທົ່ວໄປເນາະ ໃນເຮົາຮູ້ໃນນີ້ເນາະ. ບັດນີ້ເຮົາຢາກໃຊ້ຄຳສັ່ງ loop ເນາະ. Loop ມັນກໍຄືກັບບົດຮຽນທີ່ເຮົາຮຽນຜ່ານມານັ້ນ, ເຮົາທົດລອງວ່າ loop ເບິ່ງ. ໃນຄຳສັ່ງ loop ຕົວນີ້ໝາຍຄວາມວ່າ key in color ໝາຍຄວາມວ່າເອົາ key, key ຂອງເຮົາມັນຢູ່ເບື້ອງຊ້າຍມື in color ເນາະ, key print key ນັ້ນໝາຍຄວາມວ່າເຮົາຈະ print ອອກມາໝົດ. ແລ້ວກໍ key ຂອງເຮົາມີ red ມີ blue ມີ yellow ເນາະ. ແຕ່ຫາກວ່າພິເສດເຂົ້າມາ ເຮົາຕ້ອງການເພີ່ມຊື່ເຂົ້າໄປອີກ, ຢ່າງເຊັ່ນວ່າ if ໃສ່ວ່າ key, key ຂອງເຮົາແມ່ນມີທັງໝົດສາມສີ, ແມ່ນວ່າມີຊື່ ແມ່ນວ່າ color ແມ່ນລູກສຳຫຼວດ key ເນາະເດ. ເຮົາຈະໄດ້ຄຳສັ່ງທີ່ຊື່ red ແມ່ນວ່າແດງ, ນີ້ red ແມ່ນແດງ, blue ເຮົາເອົາ key ຂຶ້ນມາກ່ອນເນາະ. Blue ມີຊື່ວ່າ blue ແມ່ນສີຟ້າ, ແມ່ນຟ້າ, yellow ຊື່ yellow ແມ່ນວ່າເຫຼືອງເນາະ. ນີ້ແມ່ນຄຳສັ່ງທີ່ເຮົາເອົາມາລວມກັນເນາະ loop ແລະ ເພີ່ມສີເຂົ້າໄປເນາະ. ຕໍ່ມາເຮົາຕ້ອງການ key ແລະ value in item ແມ່ນການສຳຫຼວດຂອງມັນເນາະ. ຢ່າງເຊັ່ນວ່າເຮົາຢາກຕ້ອງການເອົາທຸກຄຳວ່າ key ແລ້ວໃຫ້ມັນມີລະຫວ່າງກາງແມ່ນເທົ່າກັບ ແລະ value ນັ້ນກັບຜົນຂອງມັນ. ເວລາເຮົາໃຊ້ຄຳສັ່ງນີ້ອອກມາ ນັ້ນກໍຄື red ເທົ່າກັບສີແດງ, blue ເທົ່າສີຟ້າ, yellow ແມ່ນສີເຫຼືອງ ນີ້ເນາະ. ນີ້ແມ່ນການສຳຫຼວດຂອງ key. ໃນຄຳສັ່ງ dictionary ເຮົາກໍສາມາດດຶງຂໍ້ມູນມາໄດ້ ຢ່າງເຊັ່ນວ່າ print color ໃນວົງເລັບເຮົາໄປເອົາ key ມັນແມ່ນສີແດງເນາະ. ມັນກໍອອກມາ red ເນາະ, ເຮົາດຶງ print color red ກໍອອກມາວ່າສີແດງເນາະ. Print color get blue, blue ມັນກໍສີຟ້າເນາະ. ສອງຄຳສັ່ງນີ້ມີໜ້າທີ່ຄ້າຍໆກັນເນາະ ທີ່ເຮົາສາມາດໃສ່ string ເຂົ້າໄປໄດ້ເນາະ. ຖ້າກໍລະນີເຮົາຕ້ອງການລົບຂໍ້ມູນຕົວໃດຕົວໜຶ່ງອອກເນາະ ໃນສາມສີຂອງເຮົາ, ໃນທີ່ນີ້ເຮົາສາມາດໃຊ້ຄຳສັ່ງ pop ເນາະ, pop color yellow ແມ່ນສີເຫຼືອງ, ເຮົາສາມາດລົບອອກໄດ້. Print color ເນາະ, ນັ້ນກໍຄືວ່າ red and blue ມີແຕ່ສອງສີນີ້ເນາະ. Color clear ແມ່ນການລົບຂໍ້ມູນອອກທັງໝົດເນາະ. ຢ່າງເຊັ່ນວ່າເຮົາ clear ໝາຍຄວາມວ່າຈາກເກົ່າເຮົາມີສາມສີ, ແຕ່ຫາກເຮົາໃຊ້ຄຳວ່າ clear ຈະອອກໝົດເລີຍ, ຢູ່ໃນວົງເຂົາຄວາຍນີ້ຈະບໍ່ມີເນາະ. ສຳລັບຄຳສັ່ງ update, update ນີ້ກໍຄືການເພີ່ມຂໍ້ມູນ ຫຼື ການປ່ຽນແປງຂໍ້ມູນໄດ້ຄືກັນເນາະ. ຢ່າງເຊັ່ນວ່າ update ເຮົາຄຳສັ່ງຕົວດຽວກັນນີ້ເນາະ, green ເນາະ ມີສີຂຽວ, ເພີ່ມຂໍ້ມູນເຂົ້າໄປ ແລ້ວກໍ print color. ຈາກແຕ່ເກົ່າເຮົາມີສາມສີ, ແຕ່ເຮົາເພີ່ມ green ເຂົ້າໄປກໍເປັນສີ່ສີນີ້ເນາະ. ໃນຄຳສັ່ງດຽວຄຳວ່າ update ນີ້ ເຮົາສາມາດແກ້ໄຂຂໍ້ມູນໄດ້ຄືກັນເນາະ. Red ແຕ່ເກົ່າແມ່ນແດງເນາະ, ເຮົາຈະປ່ຽນນີ້ເປັນແດງແຈ້ງ, ສີຟ້າ, ສີເຫຼືອງ, ສີຂຽວ, ນີ້ແມ່ນຄຳສັ່ງດຽວກັນນີ້ແຫຼະເນາະ. ສຳລັບຟັງຊັນຕົວສຸດທ້າຍ ເຮົາຂໍແນະນຳຄຳວ່າ copy. ໃນສີຂອງພວກເຮົາມີທັງໝົດຢູ່ສາມສີເນາະ, ເຮົາສາມາດ copy ອອກມາໄດ້ໂດຍໃຊ້ຄຳສັ່ງ color copy ນີ້ໝາຍຄວາມວ່າເອົາເບິດເລີຍ. ຖ້າຫາກວ່າມີຕົວອັກສອນຢູ່ໃນນີ້ ແດງ, ຟ້າ, ເຫຼືອງ, ຂຽວເນາະ. ແຕ່ເຮົາ ນີ້ກໍເປັນອີກຕົວໜຶ່ງເນາະ ທີ່ເຮົາສາມາດ ໃຊ້ນຳກັນໄດ້ນະ copy color ແລ້ວ copy ໄດ້ເລີຍເນາະ. ເຮົາບໍ່ຈຳເປັນຕ້ອງການວ່າແມ່ນແດງ ຟ້າ ເຫຼືອງ ນີ້ເນາະ ແມ່ນສາມສີ. ນີ້ກໍເປັນສ່ວນທັງໝົດຂອງຄຳສັ່ງ Dictionary ທີ່ເຮົາໄດ້ຮຽນມາໃນມື້ນີ້ເນາະ. ບໍ່ວ່າຈະເປັນຄຳສັ່ງ update ໃນການເພີ່ມຂໍ້ມູນ, ການແກ້ໄຂຂໍ້ມູນ, clear ແມ່ນການລົບຂໍ້ມູນທັງໝົດ, pop ແມ່ນລົບຂໍ້ມູນບາງສ່ວນ, color colorless ແມ່ນວ່າເອົາຈາກ key ເພື່ອດຶງຂໍ້ມູນເອົາຕົວແປມັນ ແລ້ວກໍ value ຫັ້ນ print ອອກມາ ແລ້ວກໍສາມາດໃຊ້ຄຳສັ່ງວົນ loop ໄດ້ເນາະ. ແລ້ວເຈົ້າ ນີ້ກໍແມ່ນຂໍ້ມູນການນຳໃຊ້ Dictionary. ຈົບ ລາກ່ອນ ແລ້ວພົບກັນໃໝ່ອີກ.